ສ່ວນໄປທາງນີ້ກໍຈະໄປຊອດອັນນ່າ ເຂົ້າປຸ້ນແຈ່ວຂີງ ເປັນເມັດນີ້ ສັງເກດເປັນຄ້າຍໆຄືເມັດຄຳ ສັງເກດນີ້ ຈະເປັນວັດບ້ານຫ້ອມ ສ່ວນລຸ່ມພຸ້ນກໍຈະເປັນ ກໍຖືວ່າເຈື່ອນໆລົງມາ ມັນລົມພັດມັນກໍເຈື່ອນ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມຫາດຊາຍຢູ່ບ້ານຫ້ອມພີ່ນ້ອງ. ກໍຖືວ່າຫາດຊາຍຢູ່ນ້ຳຂອງເຂດບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າຢືນຢູ່ແຄມແມ່ນ້ຳຂອງເປັນທີ່ຮຽບຮ້ອຍນີ້. ຄືທ່ານຜູ້ຊົມເຫັນນີ້ ທາງເຂົ້າມານີ້ກໍມາທາງບ້ານຫ້ອມພຸ້ນແຫຼະ ອອກໄປນີ້ກໍໄປຊອດອັນຫ້ອມໂຮງຮຽນປະຖົມ ໂຮງຮຽນມັດທະຍົມຕອນປາຍບ້ານຫ້ອມ. ສ່ວນໄປທາງນີ້ກໍຈະໄປຊອດອັນນ່າ ເຂົ້າປຸ້ນແຈ່ວຂີງບ້ານຫ້ອມ ທີ່ຫຼາຍຄົນຮູ້ຈັກດີພີ່ນ້ອງ ທີ່ຫຼາຍຄົນຮູ້ຈັກ ແລະ ໂດ່ງດັງຢູ່ໃນນະຄອນຫຼວງວຽງຈັນ. ເຂົ້າປຸ້ນແຈ່ວຂີງບ້ານຫ້ອມ ນີ້ກໍເປັນວັດບ້ານຫ້ອມ. ອອກໄປນີ້ໄປຊອດໂຮງຮຽນມັດທະຍົມຕອນປາຍບ້ານໂພຄຳໂພເງິນ ອອກໄປພຸ້ນ. ນີ້ ໄປທາງເບື້ອງນີ້ພີ່ນ້ອງ ກໍຈະພາທ່ານຜູ້ຊົມລົງໄປເບິ່ງຫາດຊາຍ ເຫັນມີຊື່ສຽງໂດ່ງດັງຢູ່ໃນສື່ອອນລາຍຫວ່າງໜຶ່ງນີ້ ຈະພາທ່ານຜູ້ຊົມໄປຮັບຊົມ. ມື້ນີ້ກໍເປັນວັນທີ 6 ເດືອນ 4 ປີ 2026 ຕອນນີ້ກໍເວລາ 17 ໂມງ 35 ນາທີ ຄ້າຍຄ່ຳຍາມແລງ ຕາເວັນໃກ້ຈະລັບຂອບຟ້າ ໄດ້ໃຊ້ເວລາວ່າງໆ ຫຼັງຈາກເລີກວຽກເລີກງານພີ່ນ້ອງ. ພຸ້ນ ບາດນີ້ຈະໄປເບິ່ງ ແລະ ຈະລົງໄປຫາດຊາຍຢູ່ພຸ້ນວ່າເປັນແບບໃດ. ໄປຮັບຊົມພ້ອມກັນ. ຕ້ອງຂໍຂອບໃຈ FC ພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ໄປຮັບຊົມພ້ອມກັນ. ຈຸດຂອບເຂດນີ້ພີ່ນ້ອງ ໃນຊ່ວງຝົນຕົກຫຼາຍໆ ເກີດນ້ຳນີ້ຂຶ້ນສູງພໍສົມຄວນເລີຍ ລຽບໆແຄມຝັ່ງ ກໍສາມາດໄປເບິ່ງຂໍ້ມູນຍ້ອນຫຼັງໄດ້ ກໍຈະເປັນພາບ ແລະ ວິດີໂອຢູ່ໃນອັນນ່າ ສື່ອອນລາຍກໍມີ. ເຂດບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເຂດນີ້ອີກເປັນບ້ານໜຶ່ງທີ່ວ່າມີຊື່ສຽງໂດ່ງດັງໃນການເຮັດເຂົ້າປຸ້ນແຈ່ວຂີງ. ສ່ວນເລື່ອງແຊບບໍ່ແຊບຫັ້ນກໍແລ້ວແຕ່ບາງຮ້ານພີ່ນ້ອງ ກໍຂອງກິນຂຶ້ນຢູ່ກັບຜູ້ມັກ. ນີ້ຈະລົງໄປລຸ່ມພຸ້ນພີ່ນ້ອງ. ຕອນນີ້ຈະເອົາຫາດຊາຍເຂດບ້ານຫ້ອມມາໃຫ້ທ່ານຜູ້ຊົມ ແລ້ວຕອນຕໍ່ໄປຈະເອົາຫາດຊາຍເຂດວັດຈັນພຸ້ນແຫຼະ. ອີ ມີເດັກນ້ອຍລົງຫຼິ້ນນ້ຳນີ້. ຖ້າຂີ່ເຮືອຂ້າມໄປເບື້ອງນັ້ນແຮ່ງກວ້າງຂວາງດີພີ່ນ້ອງ. ພຸ້ນ ເບື້ອງນັ້ນ ເບື້ອງຢູ່ແດນກາງແມ່ນ້ຳຂອງ. ຈຸດນີ້ນ້ຳກໍຂຶ້ນສູງພໍສົມຄວນເດ້ພີ່ນ້ອງ ໃນຍາມຝົນ. ນ້ຳຖືວ່າລຽບໆແຄມຕະລິ່ງຝັ່ງຊັນນີ້ ຕະຝັ່ງ. ໂອ້ ນີ້ກໍຄືຈະເປັນແບບຮ້ານອາຫານ ຮ້ານກິນດື່ມປະມານນີ້ນະ. ໄປເບິ່ງກ່ອນ ເພິ່ນຮັບຝາກລົດບໍ່ ຢູ່ຈັກນີ້ ຮັບຝາກລົດ ໄປເບິ່ງໃກ້ໆ. ໂອ້ ບ່ອນຈອດລົດໃຫຍ່ຈະເປັນຮ້ານດື່ມ ເປັນກາລາບິຢອງ. ໂອ້ ນີ້ເດ້ ໂອ້ ຄຶດພໍ້ແລ້ວພີ່ນ້ອງ. ຈຸດນີ້ແຫຼະ ຈຸດທີ່ຂ້າພະເຈົ້າກໍເຄີຍໄດ້ມາກິນເທື່ອໜຶ່ງລະ ເຂົ້າປຸ້ນແຈ່ວຂີງຢູ່ບົນຕູບເປັນຕູບ. ໄປຈອດຢູ່ເບື້ອງນັ້ນ ແລ້ວກໍຈະລົງໄປລຸ່ມ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ເອົາລົດໄປຈອດໄວ້ພຸ້ນ ກໍຈະລົງໄປທາງລຸ່ມ. ໃນຍາມຫົວແລງ ຖ້າມາຕົ້ນສວຍບໍ່ມີຄົນນີ້ ມັນຮ້ອນເດ້ພີ່ນ້ອງ ກໍເລີຍວ່າມາຍາມຫົວແລງ ເລີກວຽກເລີກງານ. ໂອ້ ບໍ່ມີຜູ້ຮັບຝາກລົດພີ່ນ້ອງ ຈອດຕາມນີ້ແຫຼະຊັ້ນນະ. ເອົາ ເບິ່ງໄປນຳ ແນມໄປນຳ. ວັນນີ້ຂ້າພະເຈົ້າຈະລົງໄປລຸ່ມພຸ້ນ ໄປຮອດພຸ້ນລະຍ່າງອ້ອມລຽບແຄມແມ່ນ້ຳຂອງນີ້ເດ້. ກໍມີບາງຄົນກໍໄດ້ກະກຽມເຄື່ອງດື່ມ ແລ້ວກໍຕັ້ງຕຸ້ຍໄປນັ່ງຢູ່ພຸ້ນ. ນີ້ຈອດຢູ່ນີ້ພີ່ນ້ອງ ກໍຖືວ່າເປັນອີກໜຶ່ງຈຸດທີ່ວ່າ ຂອບເຂດບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້. ເມື່ອກ່ອນຂ້າພະເຈົ້າກໍເຄີຍມາກິນເຂົ້າປຸ້ນແຈ່ວຂີງຢູ່ຈຸດບົນກ້ອງຮົ່ມໄມ້ຫັ້ນ. ມາຜິດຮ້ານພີ່ນ້ອງ ທີ່ຈິງແລ້ວຢາກໄປກິນຢູ່ຮ້ານທີ່ໂດ່ງດັງຢູ່ຈຸດເບື້ອງລຸ່ມພຸ້ນ. ເຂົ້າຫ້ອມຜິດ ກໍເລີຍເຂົ້ານັ່ງຢູ່ຮ້ານເພິ່ນ ແລ້ວກໍໄດ້ກິນເລີຍ. ໄປ ລົງໄປເບື້ອງລຸ່ມກ່ອນ. ລົດຈອດໄວ້ຫັ້ນ ລົງໄປເບື້ອງລຸ່ມໄປວ່າ. ໃນຍາມຄ້າຍຄ່ຳລົງແລງພີ່ນ້ອງເອີຍ ເລີກວຽກເລີກງານ ກໍໄດ້ນຳເອົາພາບບັນຍາກາດມາໃຫ້ທ່ານຜູ້ຊົມ. ລົງທາງໃດ ມີຂັ້ນໄດລົງອີກບໍ່ນີ້? ໂອ້ ມີຄັນໄດລົງຢູ່ພີ່ນ້ອງ ເປັນຄັນໄດລົງ. ຍ່າງໄປເບິ່ງຈະເປັນຫາດຊາຍຍາມແລງ ຜ່ອນຄາຍພີ່ນ້ອງເອີຍ ຜ່ອນຄາຍໃນຍາມຫົວແລງ ໃກ້ຄ່ຳລົງແລງ ເລີກວຽກເລີກງານມາ. ຖ້າມາຕອນສວຍກໍບໍ່ມີໃຜຈັກຄົນເລີຍພີ່ນ້ອງ ອາກາດມັນຮ້ອນເດ້ ກໍເລີຍວ່າໃນຍາມຫົວແລງ. ຕອນເຊົ້າກໍໜ້າຈະມີຄົນມາຍ່າງອອກກຳລັງຂອບເຂດບໍລິເວນນີ້ ມີກໍອາດຈະຄືຊິບໍ່ຫຼາຍດອກພີ່ນ້ອງ ຫຼາຍໆແລ້ວແມ່ນຍາມຫົວແລງນີ້ແຫຼະ. ປຸ້ນເຂົ້າໄປ ໂອ້ ເຂດນີ້ນີ້ນ້ຳຖ້ວມຫຼາຍພີ່ນ້ອງ ມາສັງເກດຮອຍແຕກແຫງຂອງດິນນີ້ເດ້ ສັງເກດງ່າຍໆພີ່ນ້ອງເອີຍ ແຕກແຫງໃຫຍ່ນີ້ ຍາມຝົນມາກໍນ້ຳຖ້ວມໝົດທີບເລີຍພຸ້ນນະ ຈົນພຸ້ນນະ ລຽບໆແຄມຝັ່ງພຸ້ນນະ. ໄດ້ເຫັນແຕ່ຂ່າວໆທາງສື່ອອນລາຍ ກໍເລີຍວ່າມີໂອກາດໃຊ້ເວລາວ່າງໆ ພີ່ນ້ອງມາຮັບຊົມຢູ່ໃນຈຸດນີ້ໄດ້. ພຸ້ນຈະຍ່າງໄປຮອດເທິງ ແລ້ວຍ່າງເລາະລົງໄປເບື້ອງລຸ່ມ. ໂອ້ ປານທະເລພຸ້ນຕົວະພີ່ນ້ອງເອີຍ. ຈະເປັນເລື່ອງຂອງຂີ້ເຫຍື້ອ ຖ້າມີຫຼາຍຄົນຮັກສາຊ່ວຍກັນກໍຈະສວຍງາມງາມຕາດີ. ຕາເວັນລັບຂອບຟ້າ ບັນຍາກາດຍາມແລງ ທີ່ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ນັ້ນກໍຄືເອີ້ນຊື່ວ່າຊາຍຫາດບ້ານຫ້ອມນັ້ນເອງ. ບັດນີ້ຈະຍ່າງໄປພຸ້ນລະ ລົງໄປພຸ້ນ. ນີ້ມີຜູ້ຄົນມານັ່ງມາຊົມດື່ມເບຍ ເອົາເບຍມາດື່ມຈຸດນີ້ພີ່ນ້ອງ. ກໍຖືວ່າທີມງານຊ່ອງສະຫວັນບັນນາກໍໄດ້ເກັບພາບມາໃຫ້ທ່ານຜູ້ຊົມ. ກໍບໍ່ຮູ້ວ່າຜູ້ໃດລັກມາຫຼິ້ນນະພີ່ນ້ອງເອີຍ ກໍຈະເຫັນຢູ່ໃນຊ່ອງຢູທູບ. ໃນສວນເບື້ອງນັ້ນກໍຈະເຫັນ ທ່ານຜູ້ຊົມເຫັນບໍ່ ຢູ່ພຸ້ນຈະເປັນວັດບ້ານຫ້ອມ ສ່ວນລຸ່ມພຸ້ນກໍຈະເປັນຮ້ານເຂົ້າປຸ້ນແຈ່ວຂີງທີ່ມີຊື່ສຽງໂດ່ງດັງ ແລະກໍມີຜູ້ຄົນມາກິນຢູ່ພຸ້ນ ຕາມທ່ານເຫັນຢູ່ພຸ້ນແຈ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ໂອ້ ກໍຖືວ່າເປັນອີກຈຸດໜຶ່ງທີ່ ນີ້ທ່ານຜູ້ຊົມເຫັນບໍ່ ສັງເກດນ້ຳຂອງຂຶ້ນມາຈະເປັນເມັດ ນີ້ ສັງເກດເປັນຄ້າຍໆຄືເມັດຄຳ ສັງເກດ ນີ້ ຖືວ່າ ຖ້າວ່າວິໄຈວິເຄາະເບິ່ງນີ້ ອາດຈະໄປປັນຈະເປັນຄຳເປັນຫຍັງກະບໍ່ຮູ້ເຊັ່ນກັນພີ່ນ້ອງ. ໃນສ່ວນຟາກເບື້ອງນັ້ນກໍຈະເປັນຝັ່ງປະເທດເພື່ອນບ້ານ ຄືແຂວງໜອງຄາຍ. ບັດນີ້ຈະຍ່າງລົງໄປທາງເບື້ອງລຸ່ມພີ່ນ້ອງ. ອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມໄດ້ຮັບຊົມໃນປັດຈຸບັນ. ມາແລ້ວຫວາ ແພງແທ້. ມານີ້ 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 ບໍ່ວ່າຊິມາ ບໍ່ຮູ້ໜ້າມາເສີວ່ານີ້. ນີ້ທ່ານຜູ້ຊົມ ບັດນີ້ຈະພາທ່ານຜູ້ຊົມຍ່າງເລາະແຖວເບື້ອງແຄມນ້ຳນີ້. ຕອນນີ້ກໍມາຢູ່ແຄມນ້ຳຂອງເປັນທີ່ຮຽບຮ້ອຍ ກໍຖືວ່າສັງເກດບັນຍາກາດໃນຍາມຫົວແລງທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ຄືວ່າມາຮອດແຄມນ້ຳແລ້ວກໍເຢັນດີພີ່ນ້ອງ ອາຍນ້ຳມັນໂຜ່ຂຶ້ນມາຢູ່ໃນຈຸດນີ້. ສັງເກດນ້ຳມາແຕ່ລະເທື່ອນີ້ກໍຈະເຫັນ ເຫັນບໍ່ ເປັນເມັດຄ້າຍໆຄືເມັດຄຳທີ່ມັນປິວຂຶ້ນຢູ່ໃນນີ້. ແຕ່ລະຈຸດກໍຈະຄ້າຍຄືກັນນີ້ແຫຼະ. ເດລົດ ເດລົດ. ນີ້ຄືທ່ານຜູ້ຊົມກໍຈະເຫັນມີຄົນປັ່ນສາຍຢູ່ໃນນີ້ເນາະ ຖືວ່າແຊ່ຢູ່ໃນນ້ຳນີ້ມັນກໍເຢັນ ເປັນອີກໜຶ່ງບັນຍາກາດທີ່ທ່ານຜູ້ຊົມເຫັນ ເຢັນດີເລີຍເນາະ. ທ່ານຜູ້ຊົມ ບັດນີ້ຈະພາລົງໄປເບື້ອງລຸ່ມ. ກໍຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ກໍອີກໜຶ່ງບັນຍາກາດທີ່ນຳພາທ່ານຜູ້ຊົມມາຮັບຊົມໃນຍາມຮອດແລງ ຢູ່ທີ່ຫາດຊາຍນ້ຳຂອງ ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 6 ເດືອນ 4 ປີ 2026 ນັ້ນເອງ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ວ່າ ໃນຫາດຊາຍແຫ່ງນີ້ນີ້ ກໍຍັງມີຜູ້ຄົນກຳລັງທະຍອຍລົງມາ ພາຍຫຼັງທີ່ເລີກວຽກເລີກງານໃນຍາມຮອດແລງ. ຕອນນີ້ກໍເວລາ 17 ໂມງ 50 ນາທີ ຂອງວັນທີ 6 ເດືອນ 4 ປີ 2026 ເຊິ່ງໃນຊ່ວງນີ້ກໍອີກບໍ່ພໍເທົ່າໃດມື້ ຍັງອີກພຽງ 8 ວັນເທົ່ານັ້ນ ກໍຈະຮອດປີໃໝ່ລາວປະຈຳປີ 2026. ຄິດວ່າຫາດແຫ່ງນີ້ກໍຈະມີຄົນມາຫຼິ້ນພີ່ນ້ອງ ໃນຊ່ວງປີໃໝ່ລາວ ແຕ່ວ່າກໍຍັງບໍ່ທັນເຫັນແຈ້ງການຂອງເພິ່ນວ່າ ເພິ່ນຈະໄດ້ລົງຫຼິ້ນຢູ່ໃນຫາດຊາຍບ້ານຫ້ອມນີ້ບໍ່ຫຼືບໍ່ ກໍຕິດຕາມຕອນຕໍ່ໄປນັ້ນເອງ. ກໍຖືວ່າລົງໄປຫຼິ້ນນ້ຳປັ່ນຊາຍ ອາກາດເຢັນດີພີ່ນ້ອງ ໃນຍາມຮອດແລງ ກະເຫັນອາຍນ້ຳໂຜຂຶ້ນມາໃສ່ ເຮັດໃຫ້ຊຸ່ມຊື່ນ. ຂອບເຂດບໍລິເວນນີ້ເລິກເດ້ພີ່ນ້ອງ ຈຸດນີ້ຈະຈຸດເລິກ ຕາມທີ່ສອບຖາມອັນນ່າ ຊ່າງຫາປາ ຫຼືວ່າຜູ້ຫາປາເມື່ອກີ້ ເລິກ ເຂດນີ້ເລິກ ໄປພຸ້ນເລິກ ໄປຮອດພຸ້ນຈັ່ງຈະຕື່ນ. ພາບມື້ນັ້ນທີ່ເຫັນເຮືອຢູ່ໃນຈຸດນັ້ນ. ບາດນີ້ຈະຂຶ້ນໄປເບື້ອງເທິງກ່ອນພີ່ນ້ອງ. ໂອ້ ຊາຍນີ້ກໍຖືວ່າເປັນຊາຍຕົມ. ສະບາຍດີ ສະບາຍດີ. ຮຽນຢູ່ຫ້ອງໃດລະ? ຢູ່ ມ.5 ຢູ່ ມ.5 ລະ. ໂດຍ. ນີ້ທ່ານຜູ້ຊົມເຫັນບໍ່? ຈຸດນີ້ກໍຈະເຫັນເປັນນ້ຳໃສໆ ໃນຍາມເດືອນ 5 ທີ່ກໍລໍລຸ້ນກັນວ່າໃນປີໃໝ່ລາວວ່າເພິ່ນຈະລົງຫຼິ້ນຢູ່ເຂດນີ້ບໍ່ຫຼືບໍ່ ກໍຕິດຕາມຕອນຕໍ່ໄປ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບອັບເດດໃນການສ້າງສັນສື່ວິດີໂອຕ່າງໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປ. ກໍຖືວ່າໃນຈຸດບໍລິເວນດັ່ງກ່າວນີ້ ກໍຈະເປັນຈຸດໜຶ່ງທີ່ວ່າຄົນມາຫາປາເຊັ່ນກັນເດ້ພີ່ນ້ອງ ຈະໃສ່ມອງຕຶກເບັດຫວ່ານແຫຢູ່ໃນຂອບເຂດບໍລິເວນນີ້ ຕາມທີ່ສອບຖາມ. ເຫັນບໍ່? ຈຸດນັ້ນກໍຈະເຫັນເຂົາໃສ່ມອງຢູ່ຈຸດນັ້ນ. ສ່ວນທີ່ທ່ານຜູ້ຊົມເຫັນຢູ່ພຸ້ນ ກໍຈະເປັນຮ້ານເຂົ້າປຸ້ນແຈ່ວຂີງ ທີ່ຂຶ້ນກັບບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ທີ່ມີຊື່ສຽງໂດ່ງດັງ. ກໍມີຫຼາຍຄົນກໍໄດ້ມາໃຊ້ບໍລິການ ມາກິນມາຊົມຢູ່ໃນຈຸດນັ້ນ. ກໍຖືວ່າຂ້າພະເຈົ້າເອງກໍໄດ້ມາສອງຄັ້ງແລ້ວພີ່ນ້ອງ ຮ້ານເຂົ້າປຸ້ນແຈ່ວຂີງ. ໃນພາບນີ້ກໍຄືທ່ານຜູ້ຊົມເຫັນ ເປັນແບບຜາເລີຍພີ່ນ້ອງ ສັງເກດເບິ່ງ. ເບິ່ງອັນນ່າ ຊັ້ນຂອງຊາຍ. ໂອ້ ໂອ້ ງາມໆ ພີ່ນ້ອງ ສັງເກດເບິ່ງຊາຍມັນປິວ ເກີດຈາກລົມພັດ ແລ້ວກໍມັນເຈື່ອນລົງມາ ຄ້າຍໆ ຄືແບບທະເລຊາຍເລີຍ. ພຸ້ນເຫັນຕາເວັນສ່ອງສອດຢູ່ພຸ້ນ ກໍຈຸດນັ້ນກໍມີຜູ້ຄົນມານັ່ງດື່ມເບຍເພື່ອຜ່ອນຄາຍໃນຍາມຫົວແລງນັ້ນເອງພີ່ນ້ອງ. ກໍສາມາດເຂົ້າມາຮັບຊົມໄດ້ໃນຍາມແລ້ງ. ຍາມຝົນນ້ຳຖ້ວມໝົດແຖວນີ້ ຖືວ່ານ້ຳຂຶ້ນສູງພໍສົມຄວນ. ໂອ້ ສວຍງາມພີ່ນ້ອງ. ພຸ້ນຍ່າງໄປຂຶ້ນຢູ່ແຖວລຸ່ມພຸ້ນແຫຼະ. ສວຍງາມເດີພີ່ນ້ອງເດີ. ພຸ້ນ ຈຸດນີ້ແມ່ນກໍບໍ່ໄດ້ເກີດມາຈາກມະນຸດເດ້ພີ່ນ້ອງ ກໍຖືວ່າເຈື່ອນລົງມາ ມັນລົມພັດແລ້ວມັນກໍເຈື່ອນ ເປັນພັກເປັນພັກນັ້ນ ກໍຖືວ່າເປັນຂີ້ຊາຍທີ່ເກີດແບບມັນເຈື່ອນລົງນີ້ແບບທຳມະຊາດ. ກໍຖືວ່າເປັນຊາຍທີ່ວ່າແກ້ມຕົມ. ກໍສາມາດເອົາໄປເຂົ້ານຳໃຊ້ໃນການກໍ່ສ້າງໄດ້ເຊັ່ນກັນ ຈຸດນີ້. ແຕ່ເພິ່ນບໍ່ໄດ້ໃຫ້ຈຸດທີ່ວ່າບໍລິສັດໄດ້ມາຈົກເອົາເຂດນີ້ ເພາະວ່າເພິ່ນແບ່ງເຂດເປັນທີ່ໃຫ້ສຳປະທານໂດຍສະເພາະ ໂດຍສະເພາະແມ່ນແຖວບ້ານແກ້ງປ່າຢາງພຸ້ນ. ຫາດດອກແກ້ວກໍຈະເປັນປະມານ ກໍຖືວ່າຈະຍ່າງລົງໄປຮອດເຂດລຸ່ມ ແລ້ວກໍຈະໄດ້ເດີນທາງກັບອີກພີ່ນ້ອງ. ກໍບໍ່ໄດ້ກວ້າງບໍ່ໄດ້ໃຫຍ່ ແຕ່ວ່າມີຜູ້ຄົນນີ້ສ້າງຄວາມສົນໃຈໄດ໋ ເພາະວ່າເຂດບໍລິເວນນີ້ກໍຖືວ່າເປັນໜຶ່ງສະຖານທີ່ກວ້າງຂວາງ ແນມໄປແລ້ວກໍຖືວ່າສະບາຍຕານະພີ່ນ້ອງ. ນີ້ ໃນຝັ່ງມານັ້ນກໍຝັ່ງປະເທດເພື່ອນບ້ານພຸ້ນ ຈຸດພຸ້ນ ແນມເຫັນກໍໄກພໍສົມຄວນນັ້ນແຫຼະ. ຖ້າຂີ່ເຮືອຂ້າມໄປນີ້ກໍຈະງາມ ແນມມາທາງເບື້ອງນີ້. ເປັນຈັ່ງໃດທ່ານຜູ້ຊົມ ກໍຖືວ່າອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ພາທ່ານຜູ້ຊົມມາເລາະຫາດຊາຍ ຢູ່ເຂດບ້ານຫ້ອມພີ່ນ້ອງ ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຢູ່ໃກ້ກັບຈຸດທີ່ວ່າຮ້ານເຂົ້າປຸ້ນແຈ່ວຂີງ. ກໍຖືວ່າມາງ່າຍໆ ພີ່ນ້ອງ ຂີ່ລົດມາຕາມແຄມແມ່ນ້ຳຂອງກໍຈະເຫັນຈຸດນີ້ເລີຍ ກໍບໍ່ໄດ້ຍາກ ກໍສາມາດມາເບິ່ງມາຊົມໄດ້ໃນຍາມຫົວແລງ ມາຍ່າງອອກກຳລັງກາຍໄດ້ເລີຍ. ນີ້ມາສຸດຂອບເຂດບໍລິເວນນີ້ກໍຈະເປັນຈຸດນັ້ນ ກໍມີຜູ້ຄົນໃສ່ມອງລ້ຽງປາຢູ່ຈຸດນັ້ນ. ແລ້ວນີ້ຈະໄດ້ໂຄ້ງກັບ ຕົກມາໃນຍາມຝົນນ້ຳຈະຖ້ວມເນາະ ຮອດພຸ້ນ ຂອບເຂດພຸ້ນ ລຽບໆແຄມເທິງ ກໍເກືອບອີກເປັນແມັດພຸ້ນແຫຼະ ເກືອບຈະຮອດບ່ອນຈຸດທີ່ວ່າພຽງທີ່ວ່າລະດັບເພິ່ນຄູນຍົກເປັນຄູກັນນ້ຳວ່າຊັ້ນຊະ. ບາດນີ້ກໍຈະໄດ້ຍ່າງໂຄ້ງກັບໄປຮອດພຸ້ນ ແລ້ວກໍໂຄ້ງກັບເມືອບ້ານອີກຮອບໜຶ່ງ. ໂອ້ ເປັນຈັ່ງໃດທ່ານຜູ້ຊົມ ກໍຖືວ່າເປັນອີກໜຶ່ງສະຖານທີ່ທີ່ພາທ່ານຜູ້ຊົມມາຮັບຊົມຫາດຊາຍບ້ານຫ້ອມ ທີ່ຂຶ້ນກັບບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຄັ້ງວັນທີ 6 ເດືອນ 4 ປີ 2026 ພາຍຫຼັງເລີກວຽກເລີກງານມາພີ່ນ້ອງ. ນີ້ກໍຖືວ່າໄດ້ຊົມແບບ ກໍສາມາດມາຫຼິ້ນມາຍ່າງອອກກຳລັງກາຍໄດ້ພີ່ນ້ອງ. ບາງຄົນກໍກຳລັງເມືອ ບາງຄົນກໍກຳລັງມາ ໂດຍສະເພາະແມ່ນປະຊາຊົນທີ່ອາໄສຢູ່ໃນຂອບເຂດໃກ້ຄຽງນີ້ແຫຼະ ທີ່ລົງມາຍ່າງຫຼິ້ນໃນຍາມຫົວແລງນັ້ນເອງ. ຈະກັບໂຄ້ງໄປຫາຈຸດເກົ່າ ແລ້ວກໍຈະໄດ້ເດີນທາງກັບບ້ານໄປ. ແທ້ຈິງແລ້ວຊາຍທີ່ທ່ານຜູ້ຊົມເຫັນນີ້ກໍຈະເປັນຊາຍແກ້ມຕົມ ກໍສາມາດເອົາໄປຖົມ ຖືວ່າຍົກລະດັບເຮັດເຮືອນ. ນີ້ເປັນຊາຍແກ້ມຕົມ ເປັນຊາຍເມັດແລບ ເປັນຊາຍເມັດແລບ ມາສັງເກດມາຊາຍເມັດແລບພີ່ນ້ອງ. ນີ້ ໂອ້ ຫຼິ້ນຊາຍພີ່ນ້ອງ ຄັກອີກແບບ ຫຼິ້ນຂີ້ຊາຍ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ກໍຖືວ່າຢູ່ໃນຂອບເຂດບໍລິເວນນີ້ ຖ້າວ່າມີກະດຸແດ່ນີ້ ຫາປານີ້ໄດ້ເດ້ ພໍໄດ້ກິນເພິ່ນວ່າ. ຖາມເພິ່ນກໍພໍໄດ້ກິນ ຫາດາ ຫາປານີ້. ເຫັນແບບນີ້ຄິດຮອດຕອນຍັງນ້ອຍພີ່ນ້ອງ ຕີລັງກາເດ້ ກະໂດດຕີລັງກາລົງລຸ່ມ. ດຽວນີ້ບໍ່ກ້າລະ ແກ່ໂຕມາແລ້ວບໍ່ກ້າລະພີ່ນ້ອງ ມັນມີ ນີ້ ກຳລັງມາກໍມີພີ່ນ້ອງ ກໍຈະຖືເຄື່ອງດື່ມຂອງແກ້ມລົງມາຮັບຊົມຢູ່ໃນບໍລິເວນນີ້ແຫຼະ. ໂອ້ ຜູ້ບ່າວ. ກໍຖືວ່າເປັນອີກໜຶ່ງຈຸດທີ່ວ່າ ກໍສາມາດມານັ່ງຫຼິ້ນຜ່ອນຄາຍໃນຍາມຫົວແລງໄດ້. ກໍໄດ້ມີຜູ້ຄົນກຳລັງທະຍອຍມາແລ້ວຕອນນີ້ ບາງຄົນມາ ບາງຄົນເມືອ. ທີ່ຈິງແລ້ວຈັກໜ້ອຍມັນກໍມືດແລ້ວເດ້ ເພາະວ່າເຂດນີ້ເພິ່ນບໍ່ໄດ້ຕໍ່ສາຍໄຟແມ່ນຫຍັງລົງມາ ເພາະວ່າເປັນຫາດຊາຍທີ່ເກີດຂຶ້ນໃນຊ່ວງລະດູແລ້ງ ພາຍຫຼັງທີ່ນ້ຳຫຼຸດລົງ. ພໍຮອດເດືອນ 6 ຝົນຕົກມາກໍຖືວ່ານ້ຳຖ້ວມລະ. ບາດນີ້ຈະເອົາເປັນມຸມ 360 ອົງສາມາໃຫ້ທ່ານຜູ້ຊົມໄດ້ຊົມ. ຄືຝັ່ງນັ້ນກໍຈະເປັນຝັ່ງປະເທດເພື່ອນບ້ານ. ມານີ້ກໍຈະເປັນທາງນັ້ນກໍຈະເປັນທາງທິດເໜືອ ນ້ຳໄຫຼມາແຕ່ທາງເທິງພີ່ນ້ອງ. ນີ້ກໍຖືວ່າທາງເບື້ອງນີ້ກໍເປັນຝັ່ງແຄມແມ່ນ້ຳຂອງ ຈຸດນັ້ນກໍຈະເປັນຄູກັນນ້ຳ. ນີ້ກໍຈະເປັນສວນສາທາລະນະ ແລະ ກໍເປັນບ່ອນຄົນທີ່ມາຍ່າງຫຼິ້ນອອກກຳລັງກາຍໃນຍາມເຊົ້າ ແລະ ຍາມອ່ອນແສງ. ໃນສ່ວນລົງໄປເບື້ອງນີ້ກໍຈະລົງໄປລຸ່ມພຸ້ນ ກໍຮອດພຸ້ນແຫຼະ ເຂດບ້ານຊາຍຟອງເໜືອ ລົງໄປລຸ່ມພຸ້ນ. ຄົບຮອບ 360 ອົງສາ ທີ່ນຳພາທ່ານຜູ້ຊົມມາຮັບຊົມຂອບເຂດຫາດຊາຍບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂອ້ ນີ້ແມ່ນຮອຍຫຍັງ? ຮອຍໝາ ຮອຍໜູ. ເປັນຈັ່ງໃດທ່ານຜູ້ຊົມ, ຫັ້ນກໍແມ່ນການນຳສະເໜີຫາດຊາຍທີ່ຢູ່ແມ່ນ້ຳຂອງ ເຂດບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ບາດນີ້ກໍຈະໄດ້ເດີນທາງກັບບ້ານພີ່ນ້ອງ ຂຶ້ນໄປຮອດພຸ້ນແລ້ວເດີນທາງກັບບ້ານ. ກະໂດຍລວມກໍຈະເປັນປະມານນີ້ພີ່ນ້ອງ. ຕາມເຫັນເຂົາເອົາລົງໃນສື່ອອນລາຍ ບາງມື້ກໍຈະຫຼາຍກວ່ານີ້ ບາງມື້ກໍຈະມີຄົນຫຼາຍກວ່ານີ້ເດ້. ອັນນີ້ຄົນກໍຈະບໍ່ຫຼາຍປານໃດ ເປັນບາງມື້ນະພີ່ນ້ອງ. ພາຍຫຼັງເລີກວຽກເລີກງານມາ ກໍຈະມີຜູ້ຄົນມາຮັບຊົມ ແລະ ກໍຍ່າງອອກກຳລັງກາຍໃນຍາມຫົວແລງໄປນຳ. ບາດນີ້ຂຶ້ນໄປເທິງໆ ແລ້ວກໍຈະພາທ່ານຜູ້ຊົມພຸ້ນ ຂີ່ລົດຂຶ້ນໄປເທິງພຸ້ນພີ່ນ້ອງ ຈະເປັນແບບໃດ. ກໍຖືວ່າເປັນຈຸດໜຶ່ງທີ່ເຮົາມາກັບລົດຈັກໄວ້ສ່ວນເທິງຫັ້ນ ແຕ່ວ່າມັນບໍ່ມີຜູ້ຮັບຝາກນະພີ່ນ້ອງ. ຖ່າຍວິດີໂອໄວ້ເນາະ ແນມເບິ່ງລົດໄປນຳ ເປັນຫ່ວງລົດ. ໃນສ່ວນເທິງເພິ່ນກໍໄດ້ຂາຍປະເພດທອດລູກຊີ້ນ ອາຫານທະເລເດ້ພີ່ນ້ອງ. ເພິ່ນຂາຍຢູ່ເທິງເປັນຂະໜົມຂອງແກ້ມຕ່າງໆນີ້ ເພິ່ນກໍໄດ້ເປັນຂາຍເຄື່ອງດື່ມຢູ່ຈຸດນັ້ນ ເພື່ອບາງຄົນກໍມາທ່ຽວມາຊົມ ແລ້ວກໍມາຊື້. ແຕ່ວ່າດິນປະເພດນີ້ປູກຝັງນີ້ງາມແທ້ໆ ພີ່ນ້ອງ ເພາະວ່າໃນດິນແຄມນ້ຳຂອງນີ້ເປັນດິນປ່ຽນຕະຫຼອດ. ກໍຖືວ່າທຸກໆປີມັນຈະເປັນດິນໃໝ່ຕະຫຼອດ ຈະບໍ່ເປັນດິນເກົ່າ ນ້ຳຖ້ວມ ແລ້ວກໍປູກຝັງໄດ້ສວຍງາມ. ພໍແຕ່ດຸ ຖ້າປູກແຖວນີ້ກໍສົມຄວນຢູ່ ໄດ້ຕໍ່ສາຍໄຟ ທໍ່ໄຟລົງໄປນ້ຳຂອງ ໂປ້ມນ້ຳຂຶ້ນມາ ມາຫົດສວນຢູ່ຈຸດນີ້ ອາດຈະບໍ່ຄຸ້ມ ກໍບໍ່ມີຄົນມາປູກປະມານນີ້ແຫຼະ. ເຮົາກໍເດົາໄປຊື່ໆ ກໍບໍ່ຮູ້. ແທ້ຈິງແລ້ວຈຸດນີ້ເພິ່ນກໍເຮັດເປັນຄັນໄດຂຶ້ນຄັນໄດລົງ ຄ້າຍໆຄືແບບຢູ່ວັດຈັນນັ້ນເອງເນາະ. ສະບາຍດີ. ກໍຖືວ່າຈະນຳພາທ່ານຜູ້ຊົມກັບບ້ານແລ້ວພີ່ນ້ອງ. ຕອນນີ້ນີ້ຖືວ່າລົດນີ້ມາກໍມາຈອດຢູ່ນີ້ນະພີ່ນ້ອງ. ບັດນີ້ຈະພາທ່ານຜູ້ຊົມຂຶ້ນໄປພຸ້ນ ລຽບນ້ຳຂອງແລ້ວກັບບ້ານ. ໃນສ່ວນເບື້ອງນີ້ກໍຈະມີພວກຄົນຂາຍປະເພດຂອງແກ້ມທອດຈືນ ອາຫານທະເລ ຢູ່ຈຸດນີ້ກໍສາມາດມາຊື້ຢູ່ນີ້ໄດ້. ບັດນີ້ຈະເດີນທາງກັບ ບັດນີ້ຈະພາທ່ານຜູ້ຊົມໄປເບື້ອງນັ້ນ ຂຶ້ນໄປແລ້ວກໍເດີນທາງກັບບ້ານ. ສະບາຍດີ. ອ້າວ ບໍ່ໄດ້ລົງໄປລຸ່ມບໍ່? ອ້າວ ລົງໄປແລ້ວ. ໄປມາແລ້ວ ມາເມື່ອກີ້ຫັ້ນບໍ່? ຊ່ອງໃດ? ຊ່ອງສະຫວັນບ້ານນາ. ໂອ້ ວາບ ວາບ ໄປລາຍງານໂຕ. ພຸ້ນເພິ່ນຖາມຫາຊ່ອງພີ່ນ້ອງນີ້ ເບິ່ງໜ້າກ່ອນ. ຈັກໜ້ອຍຊິດຶງໃນຊ່ອງເດີ ຊ່ອງສະຫວັນບ້ານນາ. ເກີບມຶງຫຼາຍບໍ່? ຊ່ອງຢູທູບ ຢູທູບເດີ ເປັນຢູທູບເດີ. ນີ້ ຖ່າຍໄວ້ ເອີ ຖ່າຍໄວ້ເລີຍ. ໂອເຄ ຮຽນຫ້ອງໃດລະ? ຢູ່ ມ.7 ລະ. ມ.7 ລະ ຊິຈົບແລ້ວເດ້ເນາະ. ໂດຍ ເອີ ເອົາ ກຽມ ກຽມເບິ່ງໃນຊ່ອງເດີ ມື້ອື່ນຕອນເຊົ້າອັບໂຫຼດລະ. ບັດນີ້ຈະພາທ່ານຜູ້ຊົມນີ້ກັບຄືນໄປທາງເບື້ອງເທິງ ຈະເລາະແຄມຂອງແລ້ວກັບບ້ານພີ່ນ້ອງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາພີ່ນ້ອງ ຈະໄດ້ອັບເດດວິດີໂອຕ່າງໆມາໃຫ້ທ່ານຜູ້ຊົມໄດ້ຮັບຊົມ. ໄປ ເດີນທາງກັບບ້ານພີ່ນ້ອງ. ນີ້ໃນຍາມຫົວແລງເຫັນບໍ່ ກໍຖືວ່າເປັນອີກໜຶ່ງເສັ້ນທາງ ກໍສາມາດລົດສວນທາງກັນໄດ້ ຢູ່ໃນຈຸດເບື້ອງແຄມຂອງນັ້ນເອງ ສວນທາງກັນໄດ້ ຖືວ່າ ແຕ່ວ່າໃນຍາມຝົນນີ້ກໍນ້ຳນີ້ຂຶ້ນສູງເດ້ພີ່ນ້ອງ. ກໍຖືວ່າໄປຮັບຊົມຢູ່ໃນພາບວິດີໂອຍ້ອນຫຼັງໄດ້ ກໍຄືເຫັນຢູ່ເຂດນີ້ແຫຼະ ຂອບເຂດບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍໃຊ້ເວລາວ່າງໆໃນຍາມຫົວແລງ ເລີກວຽກເລີກງານ ກໍໄດ້ນຳພາບບັນຍາກາດດັ່ງກ່າວ. ບັດນີ້ຂ້າພະເຈົ້າຈະຂຶ້ນໄປອີກຕິກໆ ຂຶ້ນໄປອີກກ່ອນວ່າຈະອອກຢູ່ຈຸດໃດ. ໃນຈຸດສະເພາະນີ້ອາດຈະໄປຊອດ ໜ້າຈະເປັນແຖວບ້ານແກ້ງປາຢາງ ໂດຍລວມປະມານນີ້ພີ່ນ້ອງ ໄປເບິ່ງນຳກັນ. ຂ້າພະເຈົ້າມາກໍບໍ່ໄດ້ມີການກະກຽມມາກ່ອນວ່າທາງນີ້ມັນຈະຊອດໃສ ກໍເລີຍວ່າໄປທາງໜ້າເລີຍໆ ພີ່ນ້ອງ. ຖືວ່າ ຫຼືວ່າສຸດທາງເບື້ອງໜ້ານີ້ເບິ່ງກ່ອນເດີ ເພາະວ່າທາງນັ້ນກໍຈະເປັນຈຸດໜຶ່ງທີ່ວ່າເພິ່ນດູດຫີນດູດຊາຍ. ກໍຖືວ່າຢູ່ໃນນະຄອນຫຼວງວຽງຈັນ ກໍເປັນອີກໜຶ່ງເມືອງທີ່ວ່າມີຈຸດດູດຫີນດູດຊາຍຈາກແມ່ນ້ຳຂອງຂຶ້ນມາ ແລ້ວກໍຈຳໜ່າຍຕໍ່ຢູ່ໃນນະຄອນຫຼວງວຽງຈັນ ແລ້ວກໍຕ່າງເມືອງຕ່າງແຂວງທີ່ອ້ອມຂ້າງນະຄອນຫຼວງວຽງຈັນເອງພີ່ນ້ອງ. ເປັນເມືອງທີ່ໃຫຍ່ຫັ້ນແຫຼະ ທີ່ວ່າດູດແຮ່ດູດຊາຍຫຼາຍກວ່າເມືອງອື່ນນັ້ນເອງ ໂດຍສະເພາະເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຫຼັກໆກໍແມ່ນຂອບເຂດບ້ານແກ້ງປາຢາງ ບ້ານຫາດດອກແກ້ວ ມາຮອດບ້ານຫ້ອມນີ້ ສອງສາມບ້ານນີ້. ໂອ້ ກໍຖືວ່າຍັງໄປໄດ້ຢູ່ເດີພີ່ນ້ອງເດີ ນີ້ ໄປຮັບຊົມເບິ່ງ. ຖືວ່າເປັນຄັ້ງແລກໃນຊີວິດທີ່ພວກຂ້າເອງລົງມາຢູ່ໃນນະຄອນຫຼວງວຽງຈັນ ກໍ 27 ກວ່າປີ ກໍໄດ້ມີໂອກາດທີ່ວ່າໄດ້ມາເບິ່ງເບື້ອງນີ້ ເບື້ອງແຄມນ້ຳຂອງໃນຂອບເຂດນີ້. ທາງເບື້ອງໜ້າກໍຈະເປັນຈຸດໜຶ່ງທີ່ວ່າເປັນຈຸດທີ່ເພິ່ນເຮັດດູດຫີນດູດຊາຍຂຶ້ນມາ ແລ້ວກໍມາສະຕັອກໄວ້ທາງເບື້ອງນີ້ ເພິ່ນແລ້ວກໍຂາຍຕໍ່. ນີ້ຈຸດເພິ່ນດູດຫີນດູດຊາຍ ເຂດບ້ານ ເຂດນີ້ໜ້າຈະຂຶ້ນກັບບ້ານອັນນ່າ ແກ້ງປາ ມັນຍັງແມ່ນບ້ານຫ້ອມຢູ່ຫວາ. ກໍຖືວ່າຈຸດນີ້ກໍຈະເປັນຂອບເຂດກັບບ້ານຫ້ອມເນາະ ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້ ຈຸດດູດຫີນດູດຊາຍ. ອອກທາງໃດລະບາດນີ້? ນີ້ຈຸດເພິ່ນສະຕັອກຫີນສະຕັອກຊາຍພີ່ນ້ອງ. ໂອ້ ໄປກ່ອນຈະຊອດໃສ. ໄປທາງໜ້າເລີຍໆ ພີ່ນ້ອງ ຈະຊອດບ້ານແກ້ງປາຢາງພຸ້ນແຫຼະໄປ ເພາະວ່າເຂດນີ້ນີ້ເປັນຫີນ ເປັນຫີນຊາຍ. ຂ້າພະເຈົ້າຈະເດີນທາງໄປທາງໜ້າຕໍ່. ນອກຈາກນັ້ນແລ້ວ ໃນຂອບເຂດບໍລິເວນດັ່ງກ່າວນີ້ ເພິ່ນກໍຍັງມີການປູກຕົ້ນໝາກພ້າວ. ເຂດນີ້ນີ້ຍາມຝົນນີ້ນ້ຳຮອດເດີພີ່ນ້ອງ ນ້ຳຖ້ວມຮອດພີ້ ນ້ຳຖ້ວມຮອດພີ້. ຂ້າພະເຈົ້າບໍ່ເຄີຍມາ ແຕ່ວ່າກໍເຄີຍເຫັນຢູ່ໃນອັນນ່າ ສື່ອອນລາຍເພິ່ນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ມືດເຂົ້າ ມືດເຂົ້າແລ້ວພີ່ນ້ອງ ໃຊ້ເວລາວ່າງໆ ເອົາເທົ່າທີ່ເວລາມີໃຫ້ ໄປຈົນເວລາຈົນມືດ. ຈົນຮອດບ້ານແກ້ງປ່າຢາງພີ່ນ້ອງ. ນີ້ກໍຈະເປັນຂອບເຂດ ນີ້ກໍຈະເປັນດິນສ່ວນບຸກຄົນພີ່ນ້ອງ. ກໍຖືວ່າໃຜຖິ້ມຂີ້ເຫຍື້ອເຂດນີ້ຈັບໄດ້ໃໝເລີຍພີ່ນ້ອງເອີຍ. ໂດຍລວມແລ້ວມາຂອບເຂດນີ້ກໍຈະເປັນໜຶ່ງ ບ້ານແກ້ງປ່າຢາງ ບ້ານຫົວຫ້າ ບ້ານຫາດກັນຊາ ຫາດດອກແກ້ວ ຫາດກັນຊາ ຫາດດອກແກ້ວ. ນີ້ກໍຈະເປັນທີ່ວ່າເຂົາເຈົ້າປູກໝາກສາລີ ໂອ້ ປູກໝາກສາລີອື່ນໆ ນີ້ກໍຈະຮຽກວ່າການກະເສດ ການກະສິກຳແລ້ວແຕ່ສະດວກ. ມີພື້ນທີ່ ມີດິນດຸແດ່ຈັກໜ້ອຍ ກໍຖືວ່າ ໂອ້ ພໍໄດ້ກິນເດ້ພີ່ນ້ອງເອີຍ ປູກຂາຍຈຳໜ່າຍພ້ອມ. ນີ້ ສ່ວນເບື້ອງນີ້ກໍຈະເປັນດິນປູກຝັງ ປູກຝັງ ປູກໝາກແຕງ ໝາກຖົ່ວ ແລະ ໝາກສາລີອື່ນໆ ກໍແລ້ວແຕ່ຄວາມເໝາະສົມ ມັກປູກປະເພດໃດເຮັດເອົາ. ນີ້ກໍຈະເປັນໝາກເລັ່ນ ອໍ ຈະເປັນປູກໝາກເລັ່ນອື່ນໆ. ເຂດນີ້ກໍຈະເປັນບ້ານ ອັນນ່າ ຫາດກັນຊາພີ່ນ້ອງ ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເພາະວ່າມາທາງເບື້ອງແຄມນ້ຳຂອງນີ້ບໍ່ຈື່ຈຸດໃດເປັນຈຸດໃດ ເພາະສະນັ້ນເຮົາຕ້ອງອາໄສເອື້ອຍອີງເບິ່ງປ້າຍເຮືອນ ນີ້ເບິ່ງປ້າຍເຮືອນ. ຕ້ອງຂໍໂທດຂໍອະໄພພີ່ນ້ອງ ເຂດນີ້ເປັນເຂດບ້ານດອນເກີດ ນີ້ເຫັນບໍ່ ເປັນບ້ານດອນເກີດ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ບ້ານດອນເກີດ ດອນເກີດ ດອນຫາດກັນຊາ ຫາດດອກແກ້ວ. ກໍຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ຂອບເຂດນີ້ກໍຈະເປັນບ້ານດອນເກີດ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍຖືວ່າໂດຍລວມວິຖີຊີວິດຂອງຄົນຢູ່ເຂດນີ້ກໍຈະແມ່ນປູກຝັງລ້ຽງສັດ ແລະ ບາງຄອບຄົວກໍເຮັດທຸລະກິດດູດຫີນດູດຊາຍຄ້າຂາຍນັ້ນເອງ. ຖືວ່າໃນຍາມກາງເວັນກໍຈະມີລົດດ້າມແກ່ຫີນແກ່ຊາຍສວນທາງກັນວຸ່ນວັ່ນວຸ່ນວັ່ນຢູ່ໃນນີ້ ເພາະສະນັ້ນເພິ່ນຕ້ອງໄດ້ຫົດນ້ຳຕະຫຼອດພີ່ນ້ອງໃນຍາມກາງເວັນ. ເພິ່ນກໍຖືວ່າເປັນບ້ານໃຫຍ່ພໍສົມຄວນ ບ້ານດອນເກີດ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ກໍຖະໜົນຫົນທາງທີ່ຢູ່ໃນບໍລິເວນບ້ານດັ່ງກ່າວ ກໍເປັນຖະໜົນກວ້າງຫັ້ນແຫຼະພີ່ນ້ອງ. ກໍສືບເນື່ອງມາຈາກວ່າຂອບເຂດນີ້ມີການແກ່ຫີນແກ່ຊາຍ ລົດບັນທຸກໜັກແກ່ວັດສະດຸກໍ່ສ້າງສວນທາງກັນ ເພາະສະນັ້ນກໍຈະໄດ້ເປັນທາງທີ່ກວ້າງຂວາງ ຄືທ່ານຜູ້ຊົມເຫັນຢູ່ໃນນີ້. ນີ້ຈະນຳພາທ່ານຜູ້ຊົມໄປພຸ້ນແຫຼະ ຈົນຮອດອັນນ່າ ເສັ້ນທາງຫຼັກ ຖະໜົນຄອນກຣີດ ຢູ່ເຂດບ້ານໂພເງິນ. ຈາກນັ້ນກໍໄດ້ເດີນທາງກັບບ້ານ. ທີ່ຈິງຂອບເຂດນີ້ ຍາມຝົນນີ້ນ້ຳຖ້ວມ ຂອບເຂດນີ້ພີ່ນ້ອງ ນ້ຳຖ້ວມເຂດນີ້ ເປັນທະເລແລ້ວແຫຼະ ຍາມຝົນມາ. ແຕ່ວ່າໃນລະດັບໜ້າທາງນີ້ກໍບໍ່ເຖິງພີ່ນ້ອງ ພຸ້ນ ມັນຈະຖ້ວມໃນຂອບເຂດບໍລິເວນນີ້ ທຸກໆປີ ຖ້າວ່າປະລິມານນ້ຳຫຼາຍນີ້ ນ້ຳຖ້ວມໝົດເລີຍ. ເພາະສະນັ້ນດິນແຖວນີ້ກໍເປັນການປ່ຽນຕະຫຼອດ ປ່ຽນດິນຕະຫຼອດ ກະປູກຝັງສວຍງາມ. ມາຊອດແຖວນີ້ ມາຮອດຈຸດນີ້ກໍຄືທ່ານຜູ້ຊົມເນາະ ລ້ຽວຊ້າຍໄປນີ້ກໍຈະໄປຮອດບ້ານຫົວຫ້າ ແລ້ວກໍໄປຊອດບ້ານແກ້ງປາຍ່າງ ແລ້ວກໍຊອດບໍ່ໂອ. ມາຮອດຈຸດນີ້ລະ ບ້ານດອນເກີດ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃສ່ໝວກກັນນັອກກ່ອນ. ໃນຂອບເຂດເສັ້ນທາງນີ້ກໍຖ້າວ່າບໍ່ມີການຫົດນ້ຳກໍຖືວ່າໄປມາຍາກເລີຍພີ່ນ້ອງເອີຍ ຂີ້ຝຸ່ນງ່າຍກຸບ. ນີ້ກໍເປັນໂຮງປະຖົມບ້ານໂພສີ. ຂອບເຂດນີ້ໄປຈະເປັນເຂດບ້ານໂພສີ ເຂດບ້ານໂພສີ ໂພສີ ໂພເງິນ. ນີ້ ຮອດປານນີ້ກໍຈະລ້ຽວອອກ ລ້ຽວຊ້າຍລົງໄປນີ້ໄປຮອດອັນນ່າເສັ້ນທາງຫຼັກ ຫຼືວ່າເສັ້ນທາງຄອນກຣີດ ເສັ້ນທາງໃຫຍ່ ຈາກບ້ານໂພເງິນຈົນຮອດພຸ້ນແຫຼະ ບໍ່ໂອ ບ້ານຫ້ອມ ຮອດບໍ່ໂອ ບ້ານທະນາ ສວນມອນ ເຂົ້າໄປໃນເມືອງ. ນີ້ກໍຈະເປັນຕະຫຼາດບ້ານໂພເງິນນັ້ນເອງ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ. ຂໍຂອບໃຈ.